ມາ ຫຼັງຈາກເຮົາສ້າງລະບົບຂອງເຮົາສຳເລັດແລ້ວເນາະ ເຮົາກໍມາເລີ່ມທົດສອບເນາະ ເພື່ອສະແດງຜົນງານອັນສຳເລັດຂອງເຮົາເນາະ. ໄປເນາະ ເຂົ້າໄປເນາະ ນີ້ເນາະ ອັນນີ້ເປັນໜ້າເວັບໄຊຂອງເຮົາເນາະ ເຮົາຈະບໍ່ໃຫ້ເບິ່ງເນາະ. ກົດໄປປຶບ ນີ້ມາໜ້ານີ້ເນາະ ເຮົາຈະມາທົດສອບບອດຂອງເຮົາເນາະ. ໄປໜ້າທີໜຶ່ງເນາະ ໃສ່ໜຶ່ງ ໜ້າທີໜຶ່ງເນາະ ເລີ່ມທຳງານເນາະ. ນີ້ເນາະ ເລີ່ມທຳງານ ກົດເລີ່ມເຮັດວຽກເນາະ ປັບ ນີ້ ເບິ່ງໂຄດທີ່ເລີ່ມທຳງານເນາະ ນີ້. ເນາະ ຫຼັງບ້ານເຮົາເນາະ ມັນຈະໄປ 13 14 ນະ ຕອນນີ້ຢູ່ 44 ແລ້ວເນາະ. ນີ້ 15 ຈັ່ງໃດຄັບ 15 ເນາະ ນີ້ 15 ສຳເລັດເນາະ ໄປເລື້ອຍໆເນາະ. ເຮົາບໍ່ຕ້ອງເຮັດຫຍັງເນາະ ໂປຣແກຣມເຮົາມັນຈະຈັດການໃຫ້ເນາະ ບໍ່ຕ້ອງເຮັດຫຍັງເນາະ. ເຮົາໄປແຕ່ນອນຖ້າໃຫ້ມັນແລ້ວເນາະ ນອນຖ້າເນາະ ກິນເບຍຖ້າກໍໄດ້ເນາະ ນອນຖ້າກໍໄດ້. ນີ້ ມາເບິ່ງເນາະ ຢູເຊີ 31 ຖືກປ່ຽນລະຫັດສຳເລັດ.